ະບາຍດີທ່ານຜູ້ຊົມ, ພົບກັນອີກແລ້ວກັບລາຍການຄົ້ນຫາພູມປັນຍາຊາວບ້ານ. ມື້ນີ້ຈະພາທ່ານຜູ້ຊົມມາເບິ່ງຫັດຖະກຳການຕີເງິນຕີທອງເນາະ ທີ່ວ່າເຮົາເຮັດໂອເຮັດຂັນຫັ້ນນະ ຂອງປະຊາຊົນຢູ່ທີ່ບ້ານວຽງສະຫວັນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ເຮົາຈະໄປເບິ່ງທີ່ໄປທີ່ມາ ແລ້ວກໍເບິ່ງວິທີການເຮັດຕັ້ງແຕ່ຕອນທຳອິດພຸ້ນນະເນາະ, ຂັ້ນຕອນການຕີ ເພື່ອຊິໄດ້ໂອອັນໜຶ່ງ ມັນໃຊ້ເວລາດົນປານໃດເນາະ ແລ້ວກະມັນຈະມີເອກະລັກພິເສດຈາກບ້ານອື່ນແນວໃດເນາະ. ນຳກັນເລີຍມາ. ເມືອງສີໂຄດຕະບອງເປັນອີກເມືອງໜຶ່ງທີ່ອຸດົມສົມບູນພ້ອມທັງການພັດທະນາຢ່າງໄວວາ. ໃນນັ້ນ ບ້ານວຽງສະຫວັນກໍເປັນອີກບ້ານໜຶ່ງທີ່ປະຊາຊົນພາກັນເຮັດຫັດຖະກຳການຕີເງິນທອງ ທີ່ສືບທອດກັນມາຢ່າງຍາວນານ ແລະ ມີຊື່ສຽງໂດ່ງດັງ, ບໍ່ວ່າຈະເປັນໂອ, ບໍ່ວ່າຈະເປັນຂັນ ຫຼື ເຄື່ອງເງິນເຄື່ອງທອງຕ່າງໆ ທີ່ວ່າເຮົາເຫັນຢູ່ຕາມທ້ອງຕະຫຼາດທົ່ວໄປ ກໍມາຈາກບ້ານວຽງສະຫວັນນີ້ທັງນັ້ນເລີຍ. ສະບາຍດີ. ສະບາຍດີ. ຄືພວກເຮົາມາຈາກລາຍການຄົ້ນຫາພູມປັນຍາຊາວບ້ານເນາະ. ເຈົ້າ. ເຮົາຢາກຮູ້ກ່ຽວກັບ ອັນນ່າ ວິທີຂັ້ນຕອນໃນການເຮັດຫັ້ນ. ກ່ອນອື່ນໝົດຂໍໃຫ້ໄດ້ແນະນຳຊື່ ແລ້ວກໍ ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ທ້າວຄຳລຸນ ອິນແກ້ວຄຳເຮືອງ ຢູ່ບ້ານວຽງສະຫວັນ ອາຍຸ 53 ປີລະ. ຂັ້ນຕອນທຳອິດທີ່ວ່າເຮົາເລີ່ມເຮັດຫັ້ນນະ ເຮົາແມ່ນເປັນຄົນຕີເອງບໍ່ ຫຼືວ່າມີຜູ້ທີ່ວ່າຕົ້ນແບບເຮົາທຳອິດ ຈາກເຮົາສືບທອດມາແຕ່ໃສ ກ່ອນທີ່ເຮົາຈະມາເຮັດການຕີເງິນຕີທອງຫຍັງປະມານນີ້ນະ? ທຳອິດກະໄລ່ແຕ່ທຳອິດມາເນາະ, ທຳອິດກະບໍ່ຄິດວ່າໃຜຈະໄປເຮັດອາຊີບນີ້, ອາຊີບໂຕນີ້ບໍ່ທັນມີ ປະມານປີ 94 ນີ້ແຫຼະ. ເລີ່ມເຮັດມາ. ຕະກີ້ກະເຮັດເຄັ່ງ ຕ່ຳຫູກ ບ້ານວຽງສະຫວັນນະ. ຕະກີ້ເປັນພວກຕ່ຳຫູກເນາະ. ຕ່ຳຫູກ ຜູ້ຊາຍກະເຮັດເຄັ່ງ ແລ້ວກະມາຫັດຕີເງິນບາດນີ້ນະ. ເພາະວ່າອັນນີ້ກະຮຽນນຳອ້າຍ, ອ້າຍກະໄປຮຽນນຳພໍ່ຕູ້ຢູ່ນອກ ຢູ່ໜ້າຕານິດ. ວ່າສືບທອດມາຈາກພໍ່ຕູ້ເນາະ. ເຈົ້າ ເຈົ້າ. ແຕ່ວ່າເຮົາຈະ ກະຮຽນນຳອ້າຍ ປີ 93 94 ແຫຼະ ເຮັດມານະ. ຕີເງິນຕອນນັ້ນນະ. ອໍ ຕອນນັ້ນແມ່ນຕີເງິນ ແຕ່ວ່າປັດຈຸບັນນີ້ແມ່ນ ປັດຈຸບັນນີ້ມັນຕີທອງ. ອັນນີ້ມາປ່ຽນເປັນທອງເນາະ. ເອີ ມາປ່ຽນເປັນທອງ ທອງແດງ ທອງເຫຼືອງ. ຢູ່ປັດຈຸບັນນີ້ແມ່ນເຮັດຫຍັງ ອັນນີ້? ເຮັດຂອບ ໃສ່ຂອບ ຂອບໂອນີ້ເນາະ. ອໍ ອັນນີ້ຈະເປັນຂອບໂອເນາະ. ເອີ ສຸດ ໃສ່ຂອບໂອນີ້. ໃສ່ຂອບ. ມື້ໜຶ່ງເຮົາໃຊ້ເວລາເຮັດຂອບມັນນີ້ນະ ສາມາດເຮັດໄດ້ປະມານຈັກໜ່ວຍຕໍ່ມື້? ມື້ໜຶ່ງຫວາ? ນັ້ນແຫຼະ ຕັ້ງແຕ່ເຮົາເລີ່ມທີ່ວ່າຕີແຜ່ນທອງມາເປັນຂອບມັນນີ້ແຫຼະ. ເອົາແຕ່ເຊົ້າເນາະ. ແມ່ນໆໆ. ແຕ່ວ່າເຮັດອັນນີ້ນີ້ມັນກະ ມັນບໍ່ມີກຳນົດນະ. ແຕ່ວ່າມື້ໃດມີຫຼາຍກະເຮັດຫຼາຍ. ສະເລ່ຍ ໄດ້ຢູ່ປະມານ ມີຫຼາຍ 30 ໜ່ວຍນີ້ແຫຼະ. ອໍ 30 ໜ່ວຍ ໃສ່ຂອບ. ຂ້ອຍມັນປະເພດແບບຕົບແຕ່ງນະ ເຮັດໃສ່ຂອບແດ່ ແລ້ວກະໃສ່ຫູໃສ່ຕີນ ເຮັດກະຕ່າ ບໍ່ແມ່ນວ່າຊິເຮັດຂອບອັນດຽວ. ໂອ້ ແຕ່ວ່າມື້ນີ້ຫັ້ນເຄື່ອງບໍ່ຫຼາຍປານໃດມື້ນີ້. ອັນນີ້ໃສ່ຂອບແລ້ວຍັງໃສ່ຫູອີກແມ່ນບໍ່? ໃສ່ຂອບແລ້ວໃສ່ຫູ. ມັນຈະມີສາຍຫິ້ວ. ແມ່ນ. ຄືຂອງເຮົາອັນນັ້ນມັນມີລັກສະນະພິເສດຕ່າງຈາກຜູ້ອື່ນບໍ່ ຫຼືວ່າຄືກັນໝົດ? ແບບພິເສດສຳລັບເຮົານະ. ແບບອັນຊິຕ່າງຜູ້ອື່ນກໍມີແຕ່ວ່າເຮັດຂອບນີ້ແຫຼະ. ເພາະວ່າອັນໜ່ວຍມັນແມ່ນ ອັນນ່າ ຊ່າງອື່ນເຮັດມາໝົດ ມັນຫຼາຍຊ່າງໄດ້ເຮັດ ແລ້ວກໍມາໃສ່ຂອບ ແລ້ວກໍມານີ້ໝົດ. ພວກເຮັດໂອເຮັດຂັນນີ້ໃຊ່ໄປ. ແຕ່ຂອບມັນນີ້ນະ ມັນມີລັກສະນະພິເສດຕ່າງຈາກຂອບຜູ້ອື່ນບໍ່? ຈາກເຮົາເຮັດ ມັນມີສອງແບບ ໂຕໜຶ່ງຈະເປັນຂອບລາຍແບບນ້ອຍນະ. ການນັ້ນນະ ລົງລາຍເນາະ. ອັນນີ້ຈະເປັນລາຍຫຍັງເນາະ? ອັນນີ້ເຮົາເອີ້ນລາຍຫຍັງ? ອັນນີ້ຫວາ? ໂດຍ. ລາຍ າຍກໍລາຍ 12 ລາສີ ລາຍກາບບໍ ກາບພະ ກາບສາລີ ເຂົາເຮັດນະ. ອັນນີ້ແມ່ນສັບອັນນ່າ ຕາອ້ອຍ. ໜ່ວຍໜຶ່ງເຮົາໃຊ້ເວລາດົນປານໃດໃນການສັບລາຍມັນນີ້? ໂອ້ ເຂົາເຈົ້າໄວກໍ 3 ມື້ 4 ມື້ກໍແລ້ວ. ອັນນີ້ແມ່ນເປັນທິດພຸ້ນ ສອງເທົ່ານະ. ອໍ ມັນບໍ່ໄວ ແລ້ວກໍເຮັດຂອບໃຫ້ເຂົາເດ້ຫັ້ນນະ. ເຕັມໜ່ວຍນີ້ໄດ໋ແມ່ນບໍ່? ແມ່ນ. ຈຸດພິເສດລາຍອັນນີ້ມັນມີແຕ່ລາຍແບບດຽວນີ້ບໍ່? ຄົນລະລາຍ ຫຼືວ່າ ເຂົາເຈົ້າສັ່ງມາ? ແລ້ວແຕ່ສັ່ງມາ. ອໍ ແມ່ນ ເຂົາເຈົ້າສັ່ງມາ ມັນມີຫຼາຍລາຍເດ້. ລາຍຕາອ້ອຍແດ່ ແລ້ວກໍລາຍ ໂອ້ ມັນມີຫຼາຍລາຍ ເຂົາສັ່ງມາລາຍໃດກໍໄດ້ເຮັດໝົດ. ຫຼືວ່າເຮັດແຕ່ໂຕນີ້ຢ່າງດຽວເນາະ ບໍ່ໄດ້ເຮັດແນວອື່ນ? ເຮັດແຕ່ໂຕນີ້ຢ່າງດຽວ ຄອບຄົວນະ. ບໍ່ໄດ້ເຮັດແນວອື່ນ. ລາຍໄດ້ຫຼັກໆກໍມາຈາກໂຕນີ້ເລີຍນະເນາະ. ໂຕນີ້ເບິດ. ໂດຍ ເປັນງານຝີມື ແຕ່ມັນ ແຕ່ວ່າຄັນຜູ້ໃດໄດ້ມາເຮັດນີ້ ໂອ້ຍ ດີກວ່າເຮັດການຊ້ຳ. ຄັນເຮັດການ ພວກໃດທີ່ບໍ່ມີຄວາມຮູ້ປານໃດຫັ້ນນະ. ແມ່ນ ອັນນີ້ແຫຼະ ຈະໄດ້ດີກ່ອນ. ໜຶ່ງເນາະ ເຮັດວຽກຢູ່ບ້ານ ບໍ່ໄດ້ອອກໄປນອກ ບໍ່ໄດ້ເສຍຄ່ານ້ຳມັນ. ໂດຍ ມັນດີໂຕນີ້. ແມ່ນໆ ຜູ້ໃດບໍ່ມີຄວາມຮູ້ແທ້ ມາເຮັດໂຕນີ້ນີ້ດີ. ທ້າຍນີ້ໃຫ້ອ້າຍຝາກກໍໄດ້ ຝາກວ່າຜູ້ໃດສົນໃຈຫຍັງກໍໄດ້. ຢາກຮຽນມັກທາງດ້ານນີ້ກໍມາຫາວັດວຽງສະຫວັນ ຮ່ອມ 3 ໜ່ວຍ 17 ນະ ຊື່ຄຳລຸນ. ເບີໂທຕິດຕໍ່ ເບີໂທ 22418802 ໂທມາ. ອັນນັ້ນກໍເປັນລາຍການທີ່ວ່າຄົ້ນຫາພູມປັນຍາຊາວບ້ານຂອງເຮົາ ທີ່ເຮົາພາໄປເບິ່ງການຕີທອງເນາະ ທອງແດງ ແລ້ວກໍທອງເຫຼືອງຫັ້ນນະ. ຫັດຖະກຳຂອງຊາວບ້ານກໍຈະເປັນສີມືຫັດຖະກຳຂອງຊາວບ້ານວຽງສະຫວັນເນາະ. ຖ້າຜູ້ໃດໄປໄກມາ ມາທາງນີ້ເນາະ ທາງເມືອງສີໂຄດຕະບອງເນາະ ມາບ້ານວຽງສະຫວັນ. ອັນນີ້ຈະເປັນບ້ານໜຶ່ງທີ່ເຮັດຫັດຖະກຳກ່ຽວກັບການຕີເນາະ ຕີເງິນ ຕີທອງວ່າຊັ້ນຊະ ພວກເປັນໂອ ແລ້ວກະເປັນຂັນຫຍັງຕ່າງໆ ທີ່ເປັນລວດລາຍເນາະ. ຖ້າເປັນແນວໃດ ຖ້າວ່າເຮົາຢາກຮູ້ເລິກໄປກວ່ານັ້ນ EP ໜ້າເຮົາຈະພາໄປເບິ່ງອີກໂຕທີ່ສຳເລັດຫຼາຍກວ່ານັ້ນເນາະ. ພວກທ່ານຕິດຕາມ EP ຕໍ່ໄປຊ່ວຍກັນແດ່ເດີ. ຂໍຂອບໃຈ.